ສະບາຍດີ. ຫຼັງຈາກທີ່ເຮັດຮາງດິນແລ້ວເນາະ ບ່າວລາວວ່າຊິໄປເຮືອນຊ່າງເຊໄດ໋ນ້ອງໂອ ມີຄວາມຄິດເຫັນແນວໃດ? ຢາກໃຫ້ໄປສຳພາດເຂົາຢູ່ບໍ່? ຊ່າງເຊນີ້ຄືເພື່ອນບ້ານນ້ອງໂອເນາະ. ແມ່ນ. ເພື່ອມີແບບຜູ້ຫຼັກຜູ້ໃຫຍ່ອີ່ຫຍັງຊ່ອຍເຫຼືອເຂົາຫັ້ນນະເນາະ. ເພາະເຫັນຄອບຄົວເຂົາກໍລູກຫຼາຍຄົນເດ້. ເຮືອນນະ ແນມເບິ່ງນີ້ຄືຫຼັງໃຫຍ່ຢູ່ ແຕ່ວ່າຈັກມັນໃຫຍ່ແບບໃດຫັ້ນນະ. ຫຍັງອີກກໍຍັງບໍ່ພໍເນາະ. ຫຍັງກໍບໍ່ພໍ ບໍ່ມີ ແລ້ວກໍຮົ່ວອີກ ເຮືອນເກົ່າ. ດຽວໃຫ້ນ້ອງໂອໄປນຳ. ນ້ອງໂອໄປນຳບໍ່? ໄປບໍ່? ພາໄປນີ້ເປັນຫຍັງ? ເພື່ອນບ້ານເນາະ. ໄປ ໄປນຳກັນໄປ. ໄປນຳກັນຈັ່ງໃດຈັ່ງນ້ອຍເປັນຫຍັງ ແບບໄປສົ່ງເບິ່ງເນາະ ໄປສົ່ງ. ໄປ ຍ່າງ ຍ່າງ ຍ່າງ. ພາໄປວ່າຢູ່ເຮືອນບໍ່ ຈັ່ງຊັ້ນ. ມັນກໍຊິແອວງາມເນາະ. ແອວງາມນີ້ ໃຫ້ນ້ອງໂອພາໄປກ່ອນ. ແລະ ອັນນີ້ຄືຂໍໃຫ້ນ້ອງເພິ່ນພາໄປເນາະ ເພາະວ່ານ້ອງເພິ່ນມີວຽກຊິເຮັດຢູ່ເດ້ຕອນນີ້ ວ່າທາງແມ່ໃຫ້ເທ ມັນຊິເທໄດ້ບໍ່? ຝົນກໍຊິຕົກແລ້ວນີ້ເບາະ. ບໍ່ ມັນແດດໆ ເທມັນກໍໄຫຼຖິ້ມເບິດ. ເທແນວໃດ? ອັນວ່າຈະເທກາງຮົ້ວນະ. ບໍ່ ຂ້ອຍໃຫ້ເຈົ້າ ຊຸມເຈົ້ານະເຮັດຮູບ ເຮັດອີຫຍັງເກາະ. ເຮັດຕົວນີ້ບໍ່? ເຮັດອັນບ່ອນມຸງຫຼັງຄາ. ແມ່ນ ທຳມະດາໄດ້ບໍ່? ມາຕົວນີ້ລະຊິໄດ້ຢູ່ ເບິ່ງທ້ອງຟ້າວ່ານີ້ ບໍ່ຄັກປານໃດ. FC ວ່າ ໂອ້ຍ ທາງຖະໜົນຫົນທາງນີ້ແຍ່ມາກເລີຍວ່າຊັ້ນ. ຈັກຊິແຍ່ບໍ່ແຍ່ ພີ່ນ້ອງເອີຍ ເບິ່ງເອົາຊ້ຳ. ລົດເຮົານີ້ກໍຍັງຈະຄາແລ້ວ ຍັງແບບ ປ້າ ເສື້ອຜ້າໄປຫຼາຍແຖວໆນີ້ ຖິ້ມແຖວນີ້ລະນະ. ເພາະວ່າມັນມີນ້ຳຍາຍົກຫຼາຍນະ. ຂອງມັກມັນເດ້ ແບບອັນມັກກິນຄືຫຍັງນີ້ ນ້ຳມັນນີ້. ຄົບບໍ່? ຫາກະຊິເຫັນອັນ ອັນນີ້ເມຍ ມີຢູ່ແຕ່ເມຍບໍ່? ໂອ້ ຫາກະຊິເຫັນໜ້າຕາເມຍຊ່າງເຊນີ້ແຫຼະ ພີ່ນ້ອງເອີຍ. ຫາກະຊິເຫັນໜ້າຕາເມຍຊ່າງເຊເດີພີ່ນ້ອງ ອັນນີ້ເນາະ ໜ້າຕາຊິເປັນຈັ່ງຊີ້. ແຕ່ກໍຍັງບໍ່ມີຜູ້ໃຫຍ່ຕິດຕໍ່ມາຫັ້ນນະ. ກໍເລີຍມື້ນີ້ກໍພາກັນມາອີກ. ຕັ້ງມາເຮັດໃຫ້ມັນ ເປື້ອນເນາະ ເປື້ອນເຈົ້າຂອງອີ່ຫຼີອັນນີ້. ພຸ້ນໄປພຸ້ນ. ຫັ້ນແຫຼະ ມາເຮັດໃຫ້ມັນເປື້ອນເຈົ້າຂອງອີ່ຫຼີອັນນີ້. ແຕ່ວ່າບໍ່ໄດ້ລົ້ມນະ ຈີ ລາວຂຸດດິນຫົວໂພນມາໃສ່ເດ້. ແມ່ນໆ ລາວເອົາດິນຫົວໂພນ ຕົກໃຫ້ມັນບວມ ນີ້ແຫຼະ ອ້າວ ສະບາຍດີ. ສະບາຍດີ. ສະບາຍຢູ່ລຸ່ມເລີຍຕິ. ບໍ່ແລ້ວ ເຫັນແລ້ວກໍສະບາຍດີຢູ່ລຸ່ມນັ້ນນະ. ເປັນໃດ ຢາກເມືອແລ້ວບໍ່? ເອົາໄມ້ມາຊະ ໄປເຮັດວຽກເຈົ້າຂອງຖ້າໄປ. ມາສົ່ງຊິ ນ້ອງໂອມາສົ່ງ ມາສົ່ງ ມາສົ່ງ ມາສົ່ງທາງ. ໄປໄລ່ເມືອເລີຍ ໄລ່ເມືອແລ້ວ ເບິດໜ້າທີ່ແລ້ວ. ອັນນັ້ນມັນບໍ່ຮົ່ວບໍ່ອັນນີ້ນະ? ຮົ່ວແຫຼະ. ລູກສາວເທືອງເດ້ອັນນີ້ເນາະ. ນັ້ນແຫຼະ ສຸຂ້ອຍໄປມານັ້ນ ເຂົ້າມາໂລດ. ມັນກະຊິຮົ່ວເບິດເຮືອນເລີຍແຫຼະນີ້ນະ. ບໍ່ ຄັນເຂົ້າກະເອົາຫຍັງຕັດຂຶ້ນໄປ ຕັດຂຶ້ນໄປໃຫ້ມັນຖືກບ່ອນປອກ ໄລ່ມັນຖືກປອກເດ້ ອັນນັ້ນຄືກັນ. ແລ້ວເຮົາກະເຮັດເຮືອນຫຼັງແລກເລີຍ ຊູຊີ ອັນນີ້ນະບໍ່? ຫຼັງຄາຍາວ ຫຼັງຄາຍາວ ເປັນຄັ້ງແລກສາຍຄາ. ເອົ້າ ລາວຊິຕໍ່ອອກຫັ້ນເດ້ ມັນຍັງມີເສົາຢູ່ ລາວກໍເລີຍຍື່ນອອກມາວ່າຈັກ ກໍເລີຍເຮັດອັນນີ້ໄວ້ເລີຍ. ຈັກຊິຕໍ່ ຈັກຊິຕັດ ແລ້ວກໍວ່າຢ່າງ ຂຶ້ນເທິງເຮືອນໄດ້ບໍ່ນີ້? ຂຶ້ນມາເລີຍ ຂຶ້ນໂລດເນາະ ຂຶ້ນໄປເບິ່ງເທິງເຮືອນຜູ້ໃດ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນຳແຫຼະ ບ່ອນຢູ່ບ່ອນເຊົາ. ອ້າວ ພີ່ນ້ອງເອີຍ ພິຈາລະນາແດ່ເດີ ຜູ້ໃຫຍ່ໃຈດີໃຈບຸນເນາະ. ສຳລັບຄອບຄົວນີ້ກໍດີ ກໍຢູ່ກັນຫຼາຍຄົນເດ້ພີ່ນ້ອງເອີຍ ກໍຢູ່ກັນຫຼາຍຄົນ. ບໍ່ເຄີຍຂຶ້ນໄປຈັກເທື່ອເດີ ອັນນີ້ກໍດີ. ຊື່ຫຍັງເກາະ? ຂໍອະນຸຍາດຂຶ້ນເດີ ເຄີຍຂຶ້ນມາຈັກເທື່ອ. ໃຊ່ລະ ສະບາຍດີເດີຫຳ. ປາດໂທ້ ແປ້ນແຜ່ນບັກໃຫຍ່ເນາະນີ້ເນາະ. ບ່າວແອນນີ້ຂຶ້ນມາຈັກເທື່ອແລ້ວນີ້? ຍັງເລີຍ. ອໍ ເບິ່ງແຕ່ທາງຕະຫຼາດບໍ່? ນີ້ແຫຼະ ແປ້ນເຂົາເຈົ້າແຂງ ໂອ້ຍ ເນາະ. ແປ້ນ ແປ້ນໄມ້ຂະຍຸງບໍ່ຈັກ. ແປ້ນເຂົາເຈົ້າເລື່ອຍແຕ່ກີ້ເດ້ນີ້. ແປ້ນລຸ້ນເກົ່າເດ້. ແປ້ນລຸ້ນເກົ່າສະໄໝພໍ່ແມ່ເຮົາ ແປ້ນ ເນາະ. ຄັກອີ່ຫຼີນີ້ ລຸ້ນເກົ່າ. ສະໄໝພໍ່ແມ່ເຮົາແປ້ນສ່ຳນີ້ ແມ່ນແຫຼະ. ຈັກເຂົາເຈົ້າເອົາຫຍັງເລື່ອຍ ເລື່ອຍມືແຫຼະ ມັນແຈກ ແຈກ ເລື່ອຍດຶງເອົາ. ອ່ະ ສະບາຍດີ ນີ້ໃໝ່ ສະບາຍດີດູຊູຊີ ສະບາຍດີນະລູກ ຊູຊີ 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 ຊື່ຊູຊີ ເຮົາບໍ່ໄດ້ຊູຊີດອກ. ອ້າວ ຊື່ນີ້ ນີ້ ຊູຊີ ແມ່ນຫຍັງບໍ່ ຄື ຊູຊີ ຄືກັນຜ້າດຳໄວ້ນັ້ນນະ ລູກຊາຍບໍ່ຢູ່ຫັ້ນ? ບໍ່ ເຄື່ອງຂອງຫັ້ນແຫຼະ. ເຄື່ອງນຸ່ງຂອງຖືມັນຫົກແລ້ວກັ້ນໄວ້ ເຊົ້າມາແລ້ວກັ້ນ ມັນຫົກແຮງເດ້. ຫ້ອງເກັບເຄື່ອງ ແມ່ນຫຍັງ ແມ່ນຫຍັງກໍຢູ່ໃນຫັ້ນ. ຂ້ອຍລະວ່າຫ້ອງນອນລູກຊາຍ ໄດ໋ ເຂົ້າໄປເບິ່ງໂລດ ເສື້ອຜ້ານະ ແພ ສັງ ຕະກ້າເຄື່ອງອີ່ຫຍັງຫັ້ນແຫຼະ. ໝໍນີ້ໄປບໍ່ສະບາຍແລ້ວ ບໍ່ໄດ້ໄປບັດນີ້ ໄປໃສ? ໄຖນາ ຊ່ວຍຜູ້ໃຫຍ່ບ້ານເພິ່ນ. ຊິແລ້ວແລ້ວບໍ່? ຍັງນາ 10 ປາຍໄຮ່. ອໍ ແຕ່ວ່າມື້ນີ້ມັນບໍ່ມີກ້າ ກໍເລີຍໃຫ້ເພິ່ນເອົາຄົນໄປລົກກ້າກ່ອນ. ຈັກຄົນນະດຳຢູ່? ເຈັດແປດຄົນພຸ້ນແຫຼະ ແຕ່ວ່າມື້ນີ້ເພິ່ນໄດ້ຄົນສອງຄົນ ເຮືອນຂ້ອຍກໍບໍ່ໄດ້ໄປຈັກຄົນ. ລາວຈ້າງຄົນຄູ່ມື້ເນາະ ເຮົາວ່າເນາະ. ສາມມື້ສີ່ມື້ແລ້ວເດ້. ນັ່ງລົງ ຫຳ ນັ່ງລົງ. ອັນນີ້ແຫຼະໜ້າຕາເມຍຊ່າງເຊ ພີ່ນ້ອງເອີຍເນາະ FC ກໍເຄີຍເຫັນຢູ່ບໍ່ ຫຼືວ່າຈັ່ງໃດ? ເຈົ້ານະມີລູກຈັກຄົນແລ້ວກໍ ຂໍອະນຸຍາດຖາມ. ສີ່ຄົນບໍ່? ໂດຍ. ຫ້າຄົນວ່າຊັ້ນໝໍນະ ຫ້າທັງໃຜບໍ່ຫຳ? ໃຜນີ້ຈັ່ງວ່າຫ້າ? ເຮົານຳ ເຮົານຳ. ແມ່ໂຕເວົ້າແດ່ ບໍ່ໄດ້ໄລ່ໂຕນຳບໍ່? ຊ່າງຫ້າແທ້ ແມ່ບໍ່ໄດ້ໄລ່ລູກຊາຍຫຼ້ານຳວ່າຊັ້ນ. ຫ້າຄົນ ຫ້າບໍ່ຫຼືສີ່? ສີ່. ອ້າວ ສະແດງວ່າລູກຊາຍນີ້ຈຳຜິດ. ຫ້າຄົນ ສີ່ຄົນ. ມີ FC ຖາມວ່າ ດິນຢູ່ນີ້ເປັນດິນເພິ່ນເອງບໍ່ວ່າຊັ້ນ. ດິນຊຸມເຈົ້າເອງບໍ່? ບໍ່ ອັນດິນຜູ້ໃຫຍ່ບ້ານ ແຕ່ວ່າຊຸມຂ້ອຍນັ້ນວ່າຊິຖອກເງິນເພິ່ນນະ ຖອກໄປແລ້ວ ແຕ່ວ່າຖອກຍັງບໍ່ເບິດ ຈັກຍາມໃດ. ດິນອັນນີ້ນັ້ນເພິ່ນຮ້ອງ 50,000. ຕ່າງຢູ່ຕ່າງຂໍບໍ່? ໂດຍ. ແລ້ວເພິ່ນຊິຫຼຸດໃຫ້ເທົ່າໃດນີ້? ອັນເພິ່ນເວົ້າວ່າ 50,000 ແລ້ວຊຸມຂ້ອຍນະຕໍ່ 45,000. ຕໍ່ໄດ້ 45,000. ຕ່າງຂໍ ຫາກຈັກຍາມໃດຫາກະໃຫ້ເພິ່ນ 10,000. ຍາມມີເນາະ ເວົ້າຊັ້ນຊະ. ໂດຍ ເພິ່ນກະຊິເຫັນຫຼານບໍ່ມີຢູ່ມີຫຍັງ ແລ້ວເພິ່ນອີ່ຕົນ ແລ້ວເພິ່ນລະໃຫ້ມາຢູ່. ເຈົ້າຄືຕໍ່ໜ້ອຍແທ້ ຄືບໍ່ຕໍ່ລົງຕ່ຳໆແດ່ ມັນຍັງສູງຢູ່ເດ້. ເພິ່ນກໍຍັງບໍ່ທັນໄດ້ວ່າແນວໃດດອກ ເພິ່ນວ່າ ຊຸມມີສ່ຳໃດກະທະຍອຍໃຫ້ຫັ້ນນະ. ເພິ່ນກໍຍັງບໍ່ຮູ້ວ່າເພິ່ນຊິຫຼຸດໃຫ້ເຮົາສ່ຳໃດ. ແຕ່ຊຸມເຈົ້ານະບໍ່ໄດ້ມີດິນມີດອນບໍ່? ບໍ່. ຜົວກໍບໍ່ມີ ເມຍກໍບໍ່ມີ ດິນນັ້ນກໍດີ. ໂທດເດີ ອັນນີ້ຂໍອະນຸຍາດຖາມ ໃຜກໍເປັນອັນພີ່ນ້ອງກັບທາງເມຍຜູ້ໃຫຍ່ບ້ານ ເຈົ້າບໍ່ຫຼືຜົວ? ຜົວ. ຜົວເນາະ ເປັນທາງຜົວເນາະ. ແມ່ຂອງໄອ້ເຊຫັ້ນເປັນເອື້ອຍຂອງ ເປັນເອື້ອຍຂອງລາວ? ແມ່ນ. ອໍ ເອື້ອຍຄິງໆເລີຍເນາະ. ອໍ ເປັນເອື້ອຍຂອງເມຍຜູ້ໃຫຍ່ບ້ານ ພີ່ນ້ອງເອີຍ. ກໍສະແດງວ່າເມຍຜູ້ໃຫຍ່ບ້ານນີ້ເພິ່ນເອີ້ນເປັນຫຼານສາວເນາະ. ແມ່ນ. ເປັນຫຼານສາວເພິ່ນ. ອະເລ ບັດລາວຄືມີດິນຫຼາຍແທ້ສາ ເມຍຜູ້ໃຫຍ່ບ້ານ. ບໍ່ມີດິນຂອງອັນແມ່ບ່າວເຊນຳບໍ່ແຖວນີ້? ບໍ່. ອ້າວ ອັນລາວຫາກໍຊື້ນີ້ໄດ໋. ຕະກີ້ມັນກໍເປັນສວນອ້ອຍເບິດນີ້ ແລ້ວ ດິນລາວຊື້ຕ່າງຫາກ ບໍ່ແມ່ນດິນມູນ. ລາວຊື້ຕ່າງຫາກ. ນຶກວ່າດິນມູນພີ່ນ້ອງເຂົາເຈົ້າຊັ້ນດອກ. ມັນຖືກເດ້ຕະກີ້ ເບິດນີ້ຄືລາວຊື້ ຄືວ່າມີແຕ່ 130,000 ເບິດ ບໍ່ ສຸຂ້ອຍຢູ່ເບິດທີບນີ້ແຫຼະ. ຄົນໃຜຊິຢາກຊື້ ມັນເປັນດົງຕະກີ້ນະ ດົງຫຶບປາກຫຶບເລີຍແຫຼະ. ແມ່ນ ຂ້ອຍບໍ່ຖຽງ. ບັດນີ້ໂຮງງານຕານມາເຮັດສວນອ້ອຍ ລາວຈະໄດ້ແປນບັດນີ້. ກໍເບິ່ງແຖວເຮົາຊື້ນະ ບໍ່ ພັນສອງພັນຊື່ ບ່ອນປູກເຮືອນ ຖືກແຮງ. ເພິ່ນຢາກໄດ້ນ້ຳບາດານວ່າຊັ້ນ ກໍຍັງຢາກໄດ້ຄືເກົ່າບໍ່ ນ້ຳບາດານ? ຍັງຢາກໄດ້ຫັ້ນແຫຼະ ລຳບາກແຮງເດ້ ບໍ່ມີນ້ຳນີ້ນະ. ຂ້ອຍລະວ່າຫ້ອງນ້ຳ ໂອ້ ແຮງໜັກກວ່ານ້ຳບາດານນີ້ດຽວນີ້ນະ. ຈຳເປັນຕ້ອງໃຊ້ ຊີວິດປະຈຳວັນ. ນັ້ນແຫຼະ ເຫັນໝູ່ໄດ້ແທ້ເດ້ ບາງເທື່ອກໍ ໂອ້ຍ ເພິ່ນຊິຮູ້ຢູ່ບໍ່ວ່າຂ້ອຍກໍທຸກຄືກັນເນາະ ເພິ່ນຊິຮູ້. ລາງເທື່ອໄປຫຼິ້ນເຮືອນໝູ່ນຳໝູ່ມີເບິດນຳໝູ່ບ້ານຢູທູບເບີເຮົານີ້ເນາະ ຂ້ອຍຊິຕັ້ງຊື່ໝູ່ບ້ານຢູທູບເບີຊະ ໝູ່ມີເບິດ ເຮົາຄືບໍ່ມີ ເພິ່ນຄືບໍ່ຊ່ອຍເຮົາແດ່ເນາະວ່າ. ເພິ່ນຊິຮູ້ຢູ່ບໍ່ວ່າເຮົາກໍທຸກຄືກັນ ເວົ້າກັບຜົວ. ບາດນີ້ ຈັກແລ້ວເນາະ ເພິ່ນບໍ່ຮູ້ດອກວ່າເຮົາທຸກ. ທີ່ບໍ່ຮູ້ ທີ່ລຽວມາ ກໍຄືເຮືອນຫຼັງບັກໃຫຍ່ ນັ້ນແຫຼະ ເຮືອນຊານກໍມີ ເພິ່ນວ່າລົດກໍພັດມີຂີ່ ບາດນີ້ວ່າ ລຽວມາ ເພິ່ນບອກວ່າເຮົາທຸກປານນັ້ນແທ້ ທາງເຮືອນຈົນຊິ ເຂົ້າກິນກໍຈົນຊິບໍ່ມີແລ້ວວ່າ. ເຂົ້າກໍອຶດບໍ່? ອຶດ ຂ້ອຍໄປດຳນານີ້ ເອົາດຳນາເອົາເຂົ້າ. ດຳນານຳເພິ່ນນີ້ ແຕ່ລະປີນີ້ບໍ່ກຸ້ມບໍ່? ແຕ່ລະປີນະເຮັດນານຳຍ່າ ເພິ່ນກໍໃຫ້ 20-30 ສອບ. 20-30 ນີ້ບໍ່ພໍໄດ໋ ເຮົາກໍຍັງບໍ່ພໍ. ເພິ່ນກໍວ່າເປັນພຸດໄອເຊຫັ້ນແຫຼະ ແຕ່ວ່າບໍ່ມີທຶນບໍ່ມີຮອນ ແລ້ວເຮັດນຳກັນກັບເພິ່ນ. ບາດນີ້ເຮັດໃຫ້ເພິ່ນແລ້ວນາ ເພິ່ນກໍໃຫ້ 20-30 ເທື່ອກໍ 40 ປີໄດ້ຫຼາຍກະ. ບາດນີ້ຍາມມັນບໍ່ມີພັດເອົາໄປແດ່ເທື່ອລະສອບ ເທື່ອລະສອບ ກໍບໍ່ກຸ້ມກິນ. ຍາມກຳລັງຄ້າງຄາອີ່ຫຼີພັດເອົາໄປ. ແລ້ວກໍຕອກໃສ່ເນາະ ຜ້າທາງນັ້ນເນາະ. ເອົາໃສ່ມື້ວານນີ້ ຕອນເຈົ້າມາຍັງທັນໃສ່. ຝົນມັນພະແຮງ ມັນລົມຄືນນີ້ ຈັບຕອກໃສ່ຕອກໃສ່ ມັນພະ ແລ້ວກໍຫົວກໍພະຍາຫົວປົກເປກປົກເປກປຽກເບິດແລ້ວ. ໄຄຢູ່ແບບ ມັນເປັນຮູ ເປັນຮູ ແຕ່ມັນຢູ່ຮ່ອງຕົວເທິງເດ້. ຮູເທິງນັ້ນແຫຼະ. ມັນຢູ່ຮ່ອງເທິງ. ຍ້າຍໄມ້ມັນຖືກກໍໄດ້ເນາະ. ຈັງຫວະອັນນີ້ແຫຼະ ເຮັດ ຈັກເຮັດແນວໃດ. ຍ້າຍໄມ້ ໄມ້ອັນນີ້ນະບໍ່? ແມ່ນ. ເຮັດກໍເຮັດເຮືອນຜູ້ດຽວແຫຼະນີ້. ບໍ່ ຄັນໄຫຼມັນຖືກກໍໄດ້ເດ້. ຫາກຊິບໍ່ຮົ່ວໄດ໋ອັນນີ້ ເພາະວ່າມັນຖືກຮ່ອງຕົວເທິງໄດ້ ຖືກໂດະມັນນັ້ນນະ. ມັນກໍເໝືອນບາດຮົ່ວ ຮົ່ວ ຮົ່ວຢູ່ 10 ປາຍໝ່ອງ 20 ໝົດເລີຍນີ້ແຖວນີ້. ບໍ່ ຄັນມັນຕົກຫັ້ນໃດ. ຄັນມັນຕົກແຮງ ຄັນມັນຕົກອັນນ້ອຍໆກໍບໍ່ຮົ່ວ ເທື່ອປຽກເບິດແຖວນີ້ ມັນຢອດປົກ. ໄດ້ຫຍັງສູ່ລູກສູ່ເຕົ້າກິນມື້ນີ້? ມື້ນີ້ບໍ່ ຊື້ປີ້ງໄກ່ຕະຫຼາດແຫຼະ ບໍ່ໄດ້ອອກໄປ ມັນຝົນຕົກຝົນລິນແລ້ວ ເດັກນ້ອຍກໍອອກໄປຊື້ປີ້ງໄກ່ມາໃຫ້ເຂົາກິນ. ຊີ້ແຫຼະພີ່ນ້ອງເອີຍ ຄອບຄົວເຂົາເຈົ້າກໍດີ ກະຖາມວ່າ ຊຸມເພິ່ນກະພໍມີແຕ່ກຳລັງຫັ້ນແຫຼະ ແຕ່ວ່າບໍ່ມີທຶນເຮັດຫຍັງກໍດີເນາະ ຢາກໄດ້ຫ້ອງນົງຫ້ອງນ້ຳ ຫຼືວ່າຢາກໄດ້ນ້ຳບາດານກໍບໍ່ມີທຶນຫັ້ນແຫຼະ. ຄັນວ່າໄປຫາຮັບຈ້າງທຳງານຊ່ວງນີ້ກະມີແຕ່ໄປດຳນາຫັ້ນແຫຼະເນາະ. ດຳນາ ດຳນາບັດເອົາເຂົ້າ ຫຼືເອົາເງິນນຳບໍ່? ອັນລູກນະເອົາເງິນ ກັບມາແລ້ວລູກໃຫ້ຜູ້ລະ 50 ຜູ້ລະແສນ ລະໃຊ້ນຳລູກ. ຂ້ອຍນະດຳເອົາເຂົ້າ. ເຂົ້ານີ້ເຂົາໃຫ້ຍາມໃດ? ເຂົ້ານີ້ຍາມເຂົ້າຂຽວພຸ້ນບໍ່? ບໍ່ ເພິ່ນເວົ້າວ່າອັນເບິດກິນແລ້ວ. ເບິດກິນແລ້ວບອກເພິ່ນຊິໃຫ້ ເພິ່ນວ່າຊິເບິດແລ້ວ. ມື້ໜຶ່ງຈັກມື້ຈັ່ງໄດ້ກະສອບໜຶ່ງ ຄັນໄປດຳນາເອົາເຂົ້າ? ມື້ລະ 150,000. ເພິ່ນຊິໄລ່ໃຫ້ສ່ຳນັ້ນເນາະ. ບໍ່ ແບບວ່າເຂົາເຈົ້າຫານແຕ່ເຂົ້າ ເຂົາເຈົ້າໃຫ້ນັ້ນແຫຼະບັດນີ້. ຮະ? ຫ້າມື້ບໍ່? ຫ້າມື້ຕໍ່ສອບ. ຫານເອົາ. ມື້ລະສອງຖັງບໍ່ໄດ້ບໍ່? ເຂົ້ານະ 680,000. ເຂົ້າສານລະວ່າສອບໜຶ່ງ. ເຂົ້າສານ ສອບໜຶ່ງ. ເຂົາເຈົ້າກໍໄລ່ເຂົ້າລະ ຫ້າມື້ສອບໜຶ່ງ. ໄປດຳນາຫ້າມື້ໄດ້ເຂົ້າເປືອກບໍ່ ຫຼືເຂົ້າສານ? ເຂົ້າສານ ເຂົ້າສານກະສອບໜຶ່ງ. ເຂົ້າສານກະສອບໜຶ່ງ. ສານກະສອບໜຶ່ງ. ໂອ້ ຍັງບໍ່ຈຸບຊ້ຳ ໄດ້ໄປມື້ອື່ນພຸ້ນໄດ້ຈັ່ງຊິຈຸບ. 750,000 ຄັນແມ່ນໄລ່ເງິນກໍໄດ້ 750,000 ເນາະ ຄັນວ່າມື້ລະ 150,000 ນະ. ແຕ່ວ່າເຂົ້ານັ້ນ 680,000 ເພິ່ນໄລ່ໃຫ້ ໄລ່ສຳໂຮງສີເພິ່ນວ່າ. ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ເພິ່ນນີ້ເດີເນາະ. ໄປທາງໃດເບິດກໍລູກນະ? ເຂົ້າກາງບ້ານຜູ້ໜຶ່ງ ໝໍນີ້ບໍ່ສະບາຍ ໝໍນັ້ນຢູ່ຕາລາງ. ໝໍໃດກໍນອນນີ້ ຄົນນອນຊະບໍ່ອັນນັ້ນ? ຕາກຝົນໄຖນາ ແຕ່ວ່າເຮົາບໍ່ໄປເດ້ ມື້ນີ້ເຮົາເຈັບຫົວຢູ່ນະ. ບໍ່ໄດ້ຮູ້ໄດ້ວ່າມີຄົນນອນຢ່າງນີ້ ອັນນີ້ ເອົາງົວມາເອົາ ບໍ່ຄິດວ່າພໍ່ຫົ່ມ ບໍ່ສະບາຍ. ຕາກຝົນເບິດມື້ວານນີ້. ຝົນຕົກເປັນມື້ທີສີ່ແລ້ວມື້ນີ້ເນາະ. ພາຍຸເຂົ້າແຮງອີ່ຫຼີເນາະ. ພໍດີຖືກໃຈກັບປະຊາຊົນຜູ້ດຳນາເດ້. ມື້ກີ້ນີ້ເຂົາວ່າ ໂອ້ ແດດແທ້ ແດດແທ້ ບັດນີ້ວ່າ ໂອ້ຍ ຝົນຕົກແທ້ ຝົນຕົກແທ້. ແນວໃດກໍບໍ່ດີແທ້ມະນຸດນີ້. ເນາະ ຫາກບ້ານທາງນີ້ບໍ່ແຮງ ແຕ່ທາງແຖວຊົນນະ. ທາງເມືອງຊົນນະແຮງກວ່າທາງບ້ານເຮົາ. ແຕ່ວ່າເລື່ອງຂອງໃຊ້ຂອງສອຍນີ້ກໍພໍມີເນາະ ເສື້ອຜ້າໜ້າແພເນາະ. ພໍໄດ້ໃຊ້ ພໍໄດ້ໃຊ້ໄດ້ ຖາມວ່າຂາດເຂີນຫຍັງ ຂາດເຂີນຫຼາຍຢ່າງ ແຕ່ກໍຊິບໍ່ຂໍເພິ່ນດອກ ມັນຊິຫຼາຍແນວໂພດ. ຂໍແຕ່ສິ່ງທີ່ຈຳເປັນແຫຼະພໍ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຫຍັງກະ ຖາມວ່າຂາດເຂີນຫຍັງ ຂາດເຂີນຫຼາຍຢ່າງ. ຍົກຕົວຢ່າງມາດູຫາ ອີຫຍັງຄືວ່າຫຼາຍຢ່າງແທ້? ໂຢ ຫຼາຍຢ່າງຫັ້ນແຫຼະເນາະ. ເວົ້າເຖິງເລື່ອງຢາກໄດ້ ມັນມີແຕ່ແນວຢາກໄດ້ເດ້ຄົນນະ. ມາລູກ ຢ່າດື້ນະລູກ. ເວົ້າແນວຢາກໄດ້ ມີແຕ່ແນວຢາກໄດ້ ບໍ່ມີພໍໄດ້ໃຜກະ. ແຕ່ກະຊິບໍ່ຂໍເພິ່ນຫຼາຍດອກ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນະ. ຂໍແຕ່ສິ່ງທີ່ຈຳເປັນ ແນວທີ່ຈຳເປັນ. ເຂົ້າກິນບໍ່? ເຂົ້າກິນ ເຂົ້າກິນນ້ຳໃຊ້ນີ້ແຫຼະ ເປັນຫຼັກໆເລີຍແຫຼະ. ນ້ຳໃຊ້ອັນດັບແລກເນາະ. ຊັກຜ້າຊັກແພໃຊ້ກິນເນາະ. ຫິ້ວມາແຕ່ສ້າງເຮືອນນຳ ຊັກເຄື່ອງໄປຊັກເຮືອນນອກເຮືອນ ເພິ່ນຍວກສຳບາຍເຮີ. ນ້ຳນີ້ ໄປບີບກິນໄດ້. ນ້ຳນີ້ກິນນ້ຳຝົນບໍ່ດຽວນີ້ ຫຼືວ່ານ້ຳ ກິນນ້ຳຝົນ. ອໍ ບໍ່ໄດ້ຊື້ສອງສາມມື້ ແຕ່ຄ່າຝົນຕົກ. ສິ່ງທີ່ຈຳເປັນນ້ຳໃຊ້ກັບເຂົ້າ ພີ່ນ້ອງເອີຍເນາະ. ກໍວ່າເລື່ອງເຮືອນເລື່ອງຊານກໍເຮົາພໍຢູ່ແລ້ວກໍຢູ່ໄປກ່ອນເນາະ ຄ່ອຍເກັບ ໂດຍ ຄ່ອຍຫາ ຄ່ອຍສ້າງໄປ ຄ່ອຍປັບ ຄ່ອຍປຸງໄປ. ໂດຍ. ອັນນີ້ຄືຫຼັກໆກໍຊິເປັນນ້ຳບາດານກັບເຂົ້າກິນເດີພີ່ນ້ອງເດີເນາະ. ສ່ວນວ່າເລື່ອງເຮືອນເລື່ອງຊານກໍເຮົາບໍ່ແນ່ເດ້ ຂຶ້ນຢູ່ກັບບຸນວາສະໜາເຮົາຄືກັນ. ສາທຸ. ຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນ ມີຜູ້ເບິ່ງເພິ່ນຊ່ອຍຮອດພຸ້ນແຮງ ສາທຸ. ຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ ຄັນເພິ່ນເບິ່ງເພິ່ນເຫັນເພິ່ນ ໂອ້ ຖືກຊະຕາເດ້ວ່າຊັ້ນ ຢາກຊ່ອຍເຫຼືອ ຄືບາງທີມີບຸນວາສະໜານຳກັນ ແຕ່ຊາດປາງກ່ອນແນ່ນີ້ ປີນີ້ກໍຕາມມາພົບມາເຈີກັນ ມາຊ່ອຍເຫຼືອກັນ. ເອົາເຮັດເຮືອນໃຫ້ເຂົາໃໝ່ຊະ ເພາະວ່າກໍມີຄືກັນເດ້ເນາະ. ເວົ້າ ໃຜຊິສ່ອງເຫັນເລື່ອງອະນາຄົດ ແມ່ນບໍ່ຊູຊີ? ຫຳຢາກໄດ້ເຮືອນໃໝ່ຢູ່ບໍ່? ຫັ້ນເດ ໝໍນ້ອຍໆຍັງຮູ້ຈັກຢາກໄດ້ເຮືອນໃໝ່. ຝົນຕົກມັນຮົ່ວຫຼາຍບໍ່ຫຳ ຢູ່ໃນເຮືອນເຈົ້າ? ໄປນອນໃນໃສຊະຝົນຮົ່ວ? ນອນຢູ່ແຈຫັ້ນບໍ່? ສ້າງເຮົາກໍບໍ່ມີ ຫ້ອງນ້ຳເຮົາກໍບໍ່ມີ. ເຮົາກໍທຸກແທ້ເພິ່ນວ່າ. ຫ້ອງນ້ຳບໍ່ມີ ໂຕໄປຖ່າຍໃນໃສຊະ? ຮະ? ຊູຊີ ທາງລຸງວ່າ ໄປຖ່າຍໃນໃສ? ໄປຖ່າຍໃນໃສ? ໄປເຂົ້າປ່າຢູ່ໃສ? ຫ້ອງນ້ຳບໍ່ມີ ເຮັດແນວໃດ? ອອກປ່າ. ມັນລຳບາກເດ້ ຫ້ອງນົງຫ້ອງນ້ຳບໍ່ນີ້ ເຮົາບັດຫຼາຍຄົນ ສາມຄອບຄົວໃຫຍ່ນີ້ ແຕ່ມັນໜ້າຝົນອີກຫັ້ນນະ. ແມ່ນແຫຼະ. ກໍມີແຕ່ສູ້ຊົນໄປກ່ອນ ອົດທົນໄປກ່ອນຫັ້ນແຫຼະເນາະ. ໂດຍ ຮອດຍາມໄດ້ມັນຫາກຊິໄດ້ ຮອດຍາມມີມັນຫາກຊິມີເດ້. ຄ່ອຍເຮັດຄ່ອຍຫາຄ່ອຍສ້າງໄປ ມັນຫາກຊິມີເອງມັນດອກ. ບໍ່ມີໜ້ອຍກໍມີຫຼາຍ ບໍ່ມີພໍໄດ້ຢູ່ໄດ້ກິນກໍມີພໍໄດ້ໃຊ້ນີ້ແຫຼະ. ບໍ່ເປັນໜີ້ເປັນສິນແລ້ວກໍພໍ. ເປັນກໍຊິເປັນໜີ້ນີ້ແຫຼະ ພໍ່ໃຫຍ່ບ້ານນີ້ແຫຼະ ຄ່າດິນຄ່າດອນເພິ່ນນີ້ແຫຼະ. ແຕ່ເລື່ອງເຮືອນນີ້ຈົບເບິດແລ້ວແມ່ນບໍ່? ບໍ່. ອ້າວ ບໍ່ຈົບ. ຍັງບໍ່ຈົບບໍ່ເຮືອນນີ້ກໍດີ? ນັ້ນແຫຼະ ຂ້ອຍບໍ່ຢາກເວົ້າຫຼາຍ. ມັນຫຼາຍແຮງຫັ້ນນະ ໜີ້ເຮືອນນີ້ໄປເອົາເງິນທະນາຄານ. ອາຍອີກແລ້ວບາດນີ້ ໄປເອົາເງິນທະນາຄານພຸ້ນ. ເອົາມາເຮັດຫຍັງ? ເອົາມາເຮັດເຮືອນບໍ່? ຊື້ເຮືອນຫຼັງນີ້ແຫຼະ. ຊື້ເຮືອນຫຼັງນີ້. ໄປກູ້ເງິນມາຊື້ເຮືອນມືສອງເຂົາ. ຊື້ເຮືອນມືສອງ. ອໍ ຊື້ເຮືອນມືສອງ. ຈັກໝື່ນ? ເຮືອນນີ້ເຮືອນມືສອງເດີພີ່ນ້ອງເອີຍ ເຮືອນແຕ່ປູ່ແຕ່ຍ່າພຸ້ນແຫຼະ ເຮືອນແຕ່ກີ້ແຕ່ກ່ອນ ເບິ່ງເຂົາເຈົ້າໄມ້ຫັ້ນນະ ຂັດເອົາຫັ້ນນະ. ພໍເຮົາໄປຊື້ມາແລ້ວ ໄຊລີມນະ ເຮືອນ ມ້າງບໍ່? ມ້າງແລ້ວກໍມາເຮັດໃໝ່. ມ້າງ. ແມ່ນ ອັນໄປມ້າງເອົາ ຊື້ມາແລ້ວກະປົງເງິນປົງຫຍັງເພິ່ນ ແລ້ວກະເປັນທິດແລ້ວ ສຸຂ້ອຍຈັ່ງໄດ້ໄປມ້າງ. ເອົາຢືມເງິນທະນາຄານມາຊື້. ຕອນເຫັນຕັ້ງເສົາໃໝ່ໆ ເຮືອນຫຼັງບັກໃຫຍ່ນັ້ນ ກໍຫຼຽວເຂົ້າມາໄດ໋. ມາແຕ່ໄກພຸ້ນເນາະ. ໂອ້ ຫຼັງນີ້ບໍ່ທຳມະດາເດີວ່າຫຼັງບັກໃຫຍ່. ເສົາມີແຕ່ເສົາແຂງໆ ນີ້ແນມເບິ່ງ. ນັ້ນແຫຼະ ໃຜກໍວ່າ ເພິ່ນກໍວ່າພໍຊື້ ຜູ້ນີ້ກໍວ່າພໍຊື້. ແປ້ນນີ້ໄດ້ຕອກກະປູຢູ່ບໍ່ນີ້? ຕອກ. ຕອກແລ້ວເນາະ. ຕອກແລ້ວ. ໄປຫຼາຍ. ເອົາແລ້ວ ຢ່າເອົາຂຶ້ນມາກາດຊື່ໆເດ້. ແໜ້ນໜາເດ້ ແປ້ນສະໄໝເກົ່າ. ປວກບໍ່ໄດ້ກິນເດ້. ຄັກແຕ່ແປ້ນນີ້ແຫຼະ ເຂົາເຈົ້າເອົາຂອງແທ້ ໃຫຍ່. ຖ້າແມ່ນກົບ ກົບດີໆ ກົບໃໝ່ເນາະ ກົບໃໝ່ແລ້ວກໍຄັກໆຫັ້ນນະ. ເຫັນເຂົາເຈົ້າ ສາວລີ ພີ່ນ້ອງເອີຍ ເມຍຊ່າງເຊ. ເທົ່າໃດ ອາຍຸຈັກປີແລ້ວສາວລີ ປີນີ້? 35. ເອີ 35 ປີ. ຢ່າລືມ ຍັງເປັນນ້ອງຂ້ອຍຢູ່ເດ້ 35 ປີນີ້. ສີ່ ເຄີຍມີຄອບຄົວມາແລ້ວບໍ່? ບໍ່. ຄອບຄົວດຽວນີ້ແຫຼະ. ອໍ ຜູ້ ດຽວນີ້ບໍ່? ຄອບຄົວດຽວ ຜູ້ດຽວນີ້ບໍ່? ໂດຍ. ໂອ້ ມີຜົວຜູ້ດຽວນີ້ເນາະ. ໂດຍ. ຢ້ານວ່າເຮີ້ຍ ຖາມເບິ່ງຫັ້ນແຫຼະ. ຮັກລູກນີ້ມີແຕ່ລູກຊາຍບໍ່? ມີແຕ່ລູກຊາຍ ຊາຍເບິດເລີຍ. ຄືບໍ່ເອົາຜູ້ຍິງແດ່? ອັນຫຍັງເອົາແຕ່ຜູ້ຊາຍ. ບໍ່ໄດ້. ໄດ້ແຕ່ໂຕເຖິກເນາະ ງາມເນາະ. ມີແຕ່ສີ່ ຜູ້ຍິງແຫຼະຊິມາຊ່ອຍເຮົາແບ່ງເບົາວຽກທາງແມ່ບ້ານເດ້ ໜຶ້ງເຂົ້າໜຶ້ງນ້ຳ ຫາຢູ່ຫາກິນ. ບໍ່ໄດ້ ຢາກໄດ້ຢູ່ຫັ້ນແຫຼະ ມັນບໍ່ໄດ້ ຫາຢູ່ຫາກິນນອກຈາກເຂົາເຮັດວຽກບ້ານ. ພໍແລ້ວບໍ່ສາວລີ? ໂຍ ວ່າຢາກພໍແຫຼະ. ມັນທຸກມັນຍາກນີ້ແຫຼະ. ອັນນີ້ກໍຍັງມາແບບຜິດແບບພາດຢູ່. ອັນເດວ ບາດນີ້ຊູຊີ ມາແບບບໍ່ໄດ້ຕັ້ງໃຈ ມາແບບບໍ່ໄດ້ຕັ້ງໃຈເດ້. ນີ້ກໍໄດ້ຄິດໃສ່ໂຕເອງ ມັນບໍ່ມີຫຍັງໃຫ້ລູກນີ້ແຫຼະ ບອກດ່າແລ້ວວ່າ ພໍ່ເຖົ້າແມ່ເຖົ້າກໍບໍ່ມີ ໄດ້ມາກໍບໍ່ມີໃຜລ້ຽງຊ່ອຍ ມີແຕ່ຕົວເອງລ້ຽງ. ພໍ່ເຖົ້າແມ່ເຖົ້າໄປໃສ? ພໍ່ຂ້ອຍກໍເສຍ ແມ່ຂ້ອຍກໍເສຍ. ປູ່ຍ່າຍັງບໍ່? ຍັງ ປູ່ຍ່າ ຍັງເບິດເນາະ. ຍັງ. ເພິ່ນກໍມີລູກຫຼານຫຼາຍຄືກັນ. ໂອ້ຍ ເພິ່ນກໍສີ່ຫ້າຄົນ ເພິ່ນກໍລ້ຽງຫຼານລ້ຽງຫຍັງອີກຫັ້ນນະ. ສະແດງວ່າລູກຊາຍທາງນີ້ບໍ່ໄດ້ໄປເຊາະທີ່ທາງນັ້ນເນາະ? ບໍ່. ທຳມະດາ ເຮັດຍາມເຮັດນາກໍເຮັດນານຳເພິ່ນ. ປີນີ້ແຫຼະບໍ່ໄດ້ເຮັດ ເວົ້າວ່າໄອ້ເຊຊິຂຶ້ນຕາຄອກຕາແຂກແຫຼະ ເລີຍບໍ່ໄດ້ໄປ. ຫຶ? ບໍ່ ເປັນຫຍັງ ໄປຫຍັງທ່າແຂກນະ? ເວົ້າວ່າຊິຂຶ້ນໄປເຮັດງານກໍ່ສ້າງຫັ້ນແຫຼະ ແລ້ວເຮືອນຮົ້ວອັນບ່າວໂອແລ້ວຈັ່ງຊິຂຶ້ນວ່າ. ຊິບໍ່ເຮັດຮອດນາ? ຕັດສິນໃຈບໍ່ໄດ້ເຮັດນາແຫຼະ ປີນີ້ຈັ່ງບໍ່ໄດ້ເຮັດ. ກໍຊິໄປເຮັດວຽກ ນາເຮົາພັດໜຶ່ງມາບໍ່ມີທຶນນີ້ແຫຼະ ສອງມາພັດໜີ້ສິນກໍພາດມີ ບາດນີ້ແຕ່ລະເດືອນເຮົາກໍຕ້ອງໄດ້ຖອກ ຖອກ ຖອກ ອັນນີ້ນະ. ແມ່ນໆ ຈ່າຍທະນາຄານທຸກເດືອນ ຄືງວດກີ້ນີ້ກໍບໍ່ຕາຍນຳ ເຮັດຮົ້ວເຮືອນບ່າວໂອນີ້ແຫຼະ ເອົາໄປຖອກສອງງວດ ລຽນແລ້ວເພິ່ນຈົນຂຶ້ນມານຳ. ທະນາຄານເອົາມານຳເລີຍບໍ່? 2 ເດືອນປາຍ ຫາບໍ່ທັນ. ເພິ່ນມາກໍ ເພິ່ນມາເພິ່ນກໍມາຂຶ້ນເຮືອນພໍ່ບ້ານພີ້ແຫຼະ. ໂອ້ ປານນັ້ນຕິ ເຂົາກໍດີ. ເຮົາບໍ່ຖອກເນາະ ເພິ່ນນຳໄດ້ທະນາຄານ. ເຮົາໂທໄປແຈ້ງເຂົາກ່ອນບໍ່ໄດ້ບໍ່? ອັນໃດກໍເພິ່ນໃຫ້ບໍ່ເກີນ ເພິ່ນບໍ່ໃຫ້ກາຍ 10 ປາຍມື້ໃນເດືອນໜຶ່ງ ແຕ່ວ່າເຮົາປະຈົນ 2 ເດືອນກັບ 11 ມື້ ແລ້ວກໍເພິ່ນປັບໃໝອີກ. ເຮົາບໍ່ເຄີຍເປັນໜີ້ເປັນສິນທະນາຄານ ເຮົາບໍ່ຮູ້ເດ້. ນັ້ນແຫຼະ ວ່າລະບົບມັນເປັນແນວໃດ. ເຮົາຂີ້ຄ້ານຫາເງິນໃຊ້ໝູ່. ມັນເປັນເຮັດໄດ້ ຄັນບໍ່ຢືມກໍບໍ່ມີເຮືອນຢູ່. ຄືວ່າແຫຼະ ທະນາຄານເຂົາກໍວຽກຂອງເຂົາ ງານຂອງເຂົາເນາະ ລາຍໄດ້ຂອງເຂົາແບບນັ້ນຫັ້ນນະ ພີ່ນ້ອງເອີຍ ມັນກໍຕ້ອງ ຕ່າງຄົນກໍຕ່າງ ຫາບໍ່ທັນ ແລ້ວກໍເລີຍກາຍເປັນ 2 ເດືອນ. ປົກກະຕິເພິ່ນບໍ່ໄດ້ກາຍຈັກນີ້ແຫຼະ ມັນເຮົາບໍ່ມີ ຫາບໍ່ທັນ ໄດ້ມາຈ່າຍທະນາຄານ ຊື້ເຂົ້າແດ່ ຫາເຂົາມາສົ່ງມື້ນະ ເຂົ້າກະສອບລະພັນ ສອບລະພັນເນາະ. ເຂົາແກ່ມາສົ່ງນະບໍ່? ມື້ພຸ້ນລົດຮຸນໄດສີຂາວແກ່ມາສົ່ງມື້ນັ້ນເດ້. ສອບໜຶ່ງໄດ້ຈັກມື້ເອົາ? ຂ້ອຍກໍບໍ່ໄດ້ ຮອດບໍ່ເດືອນ? 15 ມື້ຮອດບໍ່? ເພາະວ່າມີແຕ່ຜູ້ຊາຍເດ້. ໝ່ອງນັ້ນແຫຼະ ໝ່ອງ 15 ມື້ນີ້ແຫຼະ ຂ້ອຍກໍລືມນັບ ສອງເທື່ອຊື້ ສາມ ເຂົາກິນແຊບແດ່ໃນນີ້ນະ. ໂອ້ ຄົນກຳລັງກິນໄດ້ເດັກນ້ອຍ ຜູ້ຊາຍ ຄັນຜູ້ຍິງນີ້ເຂົາຊິບໍ່ນັບເຂົ້າໄດ້. ແມ່ນແຫຼະ ຜູ້ຊາຍນະ ລູກຂ້ອຍນະ ເຂົາເຮັດວຽກມາເມື່ອຍ ກໍຂຶ້ນມາກໍກິນເຂົ້າກ່ອນໂລດ. ມີຂອງກິນໃຫ້ເຂົາ. ອັນນີ້ກໍສຸດແຕ່ຢາກໃຫ້ເຂົາໄດ້ເຂົາມີໄດ໋ ພີ່ນ້ອງເອີຍ ຢາກໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນເນາະ ໃນສິ່ງທີ່ຈຳເປັນຫັ້ນແຫຼະ ຊິເປັນເຂົ້າສານອາຫານແຫ້ງ ຫຼືວ່ານ້ຳໃນນີ້ແຫຼະ ກໍຢາກໃຫ້ຊຸເພິ່ນໄດ້ຄືກັນ ເຮົາກໍເນາະ ມັນຫາກ ເຮົາກໍຊ່ອຍໄດ້ຕາມທີ່ຊ່ອຍຫັ້ນແຫຼະ ຊ່ອຍເປັນສະພານບຸນ ເປັນສື່ໃຫ້ນີ້ແຫຼະ. ບາດນີ້ກໍສຸດແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊິພິຈາລະນາແຫຼະ ຜູ້ທີ່ເຂົ້າມາເບິ່ງມາຊົມ. ເລື່ອງນ້ຳບາດານກໍ 8000 ເດ້ພີ່ນ້ອງ ລາຄາ 8000 ບາດ ເຈາະນ້ຳບາດານ. ຄັນວ່າເຂົ້າກໍສອບໜຶ່ງ ເຂົ້າສານກໍເທົ່າໃດນະ ເຈົ້າວ່າ? ພັນກວ່າບາດ. 680,000 ອໍ ພັນກວ່າບາດເນາະ. ພັນກວ່າບາດພຸ້ນແຫຼະພີ່ນ້ອງເອີຍ ສອບໜຶ່ງກໍໄດ້ເຂົ້າກໍໄດ້. ຢາກນອນບໍ່ຊູຊີ? ກະມີຫຍັງເພີ່ມເຕີມບໍ່ ບ່າວແອນ? ບໍ່ມີແລ້ວ ບໍ່ຖາມແລ້ວ ໄດ້ແລ້ວ ບໍ່ເປັນຫຍັງພີ່ນ້ອງເອີຍ ໄດ້ແລ້ວ ໄດ້ແລ້ວ. ກໍຖືວ່າຮູ້ເລື່ອງເນາະ ຮູ້ເລື່ອງ ຮູ້ລາຍລະອຽດທີ່ໄປທີ່ມາເນາະ. ເຮົາກໍຖາມໄປຫຼາຍອັນຫຼາຍຢ່າງຢູ່ ທັງເລື່ອງເຮືອນເລື່ອງຊານ ທັງເລື່ອງດິນເລື່ອງດອນເນາະ ບ່ອນຢູ່ບ່ອນເຊົາ ພໍຮູ້ເບິດແຫຼະພີ່ນ້ອງເອີຍເນາະ ວ່າເປັນຈັ່ງໃດຈັ່ງໃດຫັ້ນນະ. ກະທຸກຄົນກໍຕ່າງມີພາລະໜ້າທີ່ຫັ້ນແຫຼະ ສູ້ກັນໄປເນາະ ບໍ່ໃຫ້ທໍ້ ທໍ້ກໍບໍ່ໃຫ້ຖອຍ. ຄິດເຫັນຄົນທີ່ວ່າ ທີ່ເຂົາພິກົງພິການແຫຼະ ທີ່ເຂົາບໍ່ສົມບູນແບບຄືເຮົາຫັ້ນແຫຼະ ເຂົາກໍຍັງສູ້ຫັ້ນນະ. ຄືເຮົານີ້ກໍສູ້ໄປ ຮອດມື້ມີມັນຫາກຊິມີ. ຮອດມື້ຖືກລອດເຕີຣີບໍ່? ແມ່ນ ຊື້ຢູ່ບໍ່ ຈັ່ງຖືກລອດເຕີຣີ? ຢ່າໄປຄິດຢາກຖືກ 400 ລ້ານ 800 ລ້ານນຳເຂົາເດ້ ຄັນບໍ່ຊື້ນະ. ກໍຍັງຄິດໄດ້ ຄິດຢາກຖືກຄືເຂົາ. ສົມມຸດວ່າໄປເຮັດວຽກນີ້ ໃຜຊິຢູ່ເຮືອນ? ເຈົ້າກໍໄປນຳຜົວບໍ່? ດຽວຂ້ອຍຄິດວ່າຢາກໄປນຳ ເພາະວ່າ ເພິ່ນເວົ້າວ່າມາໂລດ ໃຫ້ມາເປັນເອື້ອຍລ້ຽງ ມາເຮັດກິນໃຫ້ເຂົາເດືອນລະ 3 ລ້ານ. ໂອ້ ນະ ເພິ່ນວ່າ ບາດນີ້ຊິວ່າ ຄັນຂ້ອຍໄປນະ ຂ້ອຍຊິໄປເບິ່ງກ່ອນ ຄັນວ່າເປັນຕານະ ຊິເອົາລູກໄປ ແລ້ວໃຫ້ຂ້ອຍຢູ່. ຊິວ່າເພິ່ນຊິ ເພິ່ນໄປເພິ່ນກໍຊິຂັນຫ້ອງຂັນຫຍັງໃຫ້ຢ້ານ ຂ້ອຍຢ້ານ ຂ້ອຍວ່າຊີ້ນະ. ບາດນີ້ແຫຼະ ມັນຊິໄດ້ໄປບໍ່ ເຮືອນອັນນັ້ນກໍເພິ່ນເວົ້າວ່າໃຫ້ສາບແຫຼະ ຕະກີ້ຂໍເພິ່ນເວົ້າວ່າເດືອນ 12 ພຸ້ນ ບາດນີ້ເພິ່ນວ່າບໍ່ໄດ້ເດ້ ເພິ່ນວ່າໃຫ້ສາບ. ມຸງແລ້ວບໍ່ ເຈົ້າ ເຂົາຈັ່ງໃຫ້ສາບ? ມຸງແລ້ວ. ໂອ້ ສາບ ໄດ້ສາບ ເຮືອນກໍເອົາເງິນເບິດແລ້ວເນາະ. ເງິນກໍໄປເອົາມາເບິດເລີຍ. ເງິນເອົາກ່ອນເນາະ. ເງິນກໍເອົາມາຜ່ອນທະນາຄານແດ່ ແລ້ວກໍເອົາໄປ ເອົາມາຕື່ມ ຕົວມັນບໍ່ພໍ ຕົວເອົາມາຖອກຊຸດກ່ອນໆນັ້ນອີກ ເພາະວ່າເຮົາຢືມມາມັນກະບໍ່ພໍຫັ້ນນະ ບໍ່ພໍ 4-5 ລ້ານ ເຮົາກໍເບີກໄປນຳເພິ່ນ ແລ້ວກໍຢືມມາໃຊ້ ເອົານຳເພິ່ນມາໃຊ້ມາຈ່າຍ ແລ້ວກໍສົ່ງງວດແດ່ ຄ່າເຮືອນກໍຍັງບໍ່ທັນໄດ້ໃຫ້ເບິດຊ້ຳ. ຍັງເທົ່າໃດ ຍັງ 1,100,000 ເພິ່ນຖາມຢູ່ມື້ນັ້ນກະ ເພິ່ນກໍບໍ່ໄດ້ວ່າໃດດອກ ເພິ່ນກໍຮູ້ຈັກຢູ່ວ່າເຮົາບໍ່ມີຫັ້ນນະ. ຖາມລອງເບິ່ງເນາະ. ເພື່ອນພໍ່ບ້ານເວົ້າ ເພິ່ນວ່າ ເປັນຈັ່ງໃດຊູເອີຍ ໄດ້ແລ້ວບໍ່? ໄດ້ແລ້ວ ໃຫ້ປ້າແດ່ເດີ ເພິ່ນວ່າ ປ້າຊື້ນ້ຳມັນໄຖນາ. ໂອ້ ຍັງບໍ່ໄດ້ປ້າເອີຍ ຄືເຫັນຮັບງານຢູ່ເລື້ອຍໆ ຊູນະ ເພິ່ນວ່າ ຮັບງານກໍມັນເບິດແລ້ວວ່າ ຄັນໄດ້ແລ້ວໃຫ້ປ້າແດ່ເດີ ເພິ່ນວ່າ ເມຍເພິ່ນຖາມມື້ນະ. ໂອ້ຍ ປ້າໃຫ້ລູກໃຫ້ຫຼານຊະໂດ ປ້າເອີຍ ຊັ້ນນະກໍດີ ເຮົາວ່າ ຍັງໜຶ່ງ ໃຫ້ລູກໃຫ້ຫຼານຊື້ເຂົ້າຊື້ນ້ຳຊະນ້ອງ ແສນໜຶ່ງວ່າ. ໂອ້ ບໍ່ເວົ້າໄດ້ເງິນຄຳຄູ່ມື້ນີ້ເນາະ ບ່າວແອນ. ມັນບໍ່ແມ່ນພີ່ແມ່ນນ້ອງ ບໍ່ໄດ້ເຂົ້າຕົງໄປແລ້ວມັນກໍຫ້ວຍ ໃຜກໍລຳບາກນຳເງິນນຳຄຳນີ້ແຫຼະ ພີ່ນ້ອງເອີຍ ຄູ່ມື້ນີ້ກໍດີເນາະ. ເງິນຄຳມັນບໍ່ຄືພີ່ຄືນ້ອງເຮົາເດ້ ມັນບໍ່ໄດ້ຈັກພີ່ຈັກນ້ອງໄດ້ເງິນຄຳນະ ຕ່າງຄົນກໍຕ່າງດີ້ນລົນ. ບ່າວລາວຄູ່ມື້ນີ້ກໍຍ້ອນເງິນນີ້ແຫຼະ ທີ່ບໍ່ໄດ້ຢູ່ໄດ້ເຊົານີ້ກໍດີ ຝົນຕົກກໍບໍ່ໄດ້ຢູ່. ຈັ່ງຊັ້ນແຫຼະພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ເດີ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາ ກໍສົງສານໃນການຊ່ວຍເຫຼືອຄອບຄົວເຈົ້າເດີ ສາວລີເດີເນາະ. ມີຜູ້ເບິ່ງຜູ້ຊົມ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງເນາະ. ຕາມນັ້ນແຫຼະພີ່ນ້ອງເອີຍ ຍືດຍາວຫຼາຍໄດ໋ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ຝົນກໍຊິຕົກແລ້ວເນາະ. ເອົາ ສະບາຍດີ ສະບາຍດີ ສາວລີ ສະບາຍດີ. ໂອ້ ໂອເຄເນາະ ຕາມນັ້ນແຫຼະພີ່ນ້ອງເອີຍ. ສະບາຍ ບ່າວແອນເອີຍ ຂອບອົກຂອບໃຈເດີ ໄປເປັນສະພານບຸນກໍໄດ້ ຍັງໃຫ້ໄດ້ຢູ່ ຍັງໃຫ້ໄດ້ ຍັງໃຫ້ໄດ້ ຍັງໃຫ້ມີເນາະ ຊ່ອຍໆກັນໄປ ເບິ່ງນຳກັນນີ້ແຫຼະພີ່ນ້ອງເອີຍ. ເຮັດແນວໃດລະ ຄົນບໍ່ມີມັນກໍບໍ່ມີໃດ ຫາກໍພໍໄດ້ແຕ່ກິນແຕ່ໃຊ້ເນາະ ຫາບໍ່ຖືກປ່ອງຖືກແລ້ວ ແລ້ວມັນກໍ ມັນບໍ່ ອັນນີ້ມັນບໍ່ມາປັກໃສ່ນີ້ ມັນບໍ່ອັນນີ້ ຕໍມັນບໍ່ ຫຼືອີ່ຫຍັງອັນນີ້? ປຽກເປື້ອນອີ່ຫຼີເນາະ ອັນນີ້ເນາະ. ອ່ະ ພີ່ນ້ອງເອີຍ ຂອບຄຸນ ຂອບຄຸນເດີ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມເນາະ ຖ້າເກີດວ່າເກີດຄວາມເມດຕາສົງສານເນາະ ຢາກຊ່ວຍເຫຼືອພວກເຂົາເນາະ ເປັນນ້ຳບາດານ ພີ່ນ້ອງເອີຍ ລາຄາ 8,000 ບາດເດີ ແລ້ວກໍເຂົ້າສານກະສອບໜຶ່ງກໍຊິປະມານ 1,200 1,300 ບາດ 1,200 ຫຼື 1,300 ບາດນີ້ແຫຼະເນາະ. ເຂົ້າເຂົາກໍອຶດເນາະ ບໍ່ພໍກິນ ເຮືອນນີ້ກໍຍັງເປັນໜີ້ເຂົາຢູ່ ເປັນໜີ້ທະນາຄານວ່າຊັ້ນເນາະ. ຕາມນັ້ນແຫຼະເນາະ ຢູ່ດີມີແຮງ ຮັກແພງແບ່ງປັນກັນເດີພີ່ນ້ອງເດີເນາະ. ເອົາ ສຳບາຍດີ ສຳບາຍດີ.